ໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ, ມາໃນຕອນເຊົ້າເວລາ 7 ໂມງ 30 ນາທີ ຂອງວັນທີ 8 ເມສາ 2025 ນີ້ ໄດ້ເຂົ້າວາງກະຕ່າດອກໄມ້ ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ມາຮອດເວລາ 8 ໂມງ 00 ນາທີ ຂອງວັນດຽວກັນນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງໄຊຈຳພອນ ໄດ້ຈັດພິທີປາຖະກະຖາລະນຶກວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ 5 ເມສາ ປີ 1961 ຫາ 5 ເມສາ 2025 ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງໄຊຈຳພອນ, ມີກຳລັງ ປກສ, ປກສ, ຫົວໜ້າຫ້ອງ ຫ້ອງການ ຕະຫຼອດຮອດພະນັກງານທຸກທົ່ວໜ້າອ້ອມຂ້າງເມືອງເຂົ້າຮ່ວມ. ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງໄຊຈຳພອນ ໃນນາມປະທານໄດ້ຂຶ້ນເຜີຍແຜ່ເສີມຂະຫຍາຍທາດແທ້ມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ 5 ເມສາ ປີ 1961 ຫາ 5 ເມສາ 2025. ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາໂດຍກົງ, ເດັດຂາດ ແລະ ຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດເຕີບໃຫຍ່, ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດ, ຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວ, ບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ປະຊາຊົນລາວທຸກຊົນເຜົ່າແມ່ນມີມູນເຊື້ອດຸໝັ່ນຂະຫຍັນພຽນ, ສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີມູນເຊື້ອຕໍ່ສູ້ອັນພິລະອາດຫານ, ຍອມເສຍສະຫຼະເລືອດເນື້ອເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຕົນ ໃຫ້ຢູ່ຄູ່ກັບຊາດລາວ, ຄົນລາວຕະຫຼອດໄປ. ໃນຕອນທ້າຍຂອງພິທີ, ການນຳຂອງເມືອງ ແລະ ບັນດາຫ້ອງການອ້ອມຂ້າງເມືອງ ຍັງໄດ້ນຳເອົາກະຕ່າຂອງຂວັນອວຍພອນໃຫ້ກັບຄະນະກອງບັນຊາການ ປກສ ເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີຕື່ມອີກ.